າຍດີ ມື້ນີ້ຊິມາແບ່ງປັນເລື່ອງການໃສ່ຜ້າປິດຈະມູກ ຫຼືວ່າບ້ານເຮົາເອີ້ນຜ້າປິດປາກເນາະ. ທີ່ໃສ່ທີ່ຖືກຕ້ອງກໍຄືແບບວ່າ ຄັນວ່າເຮົາໃສ່ເພື່ອປ້ອງກັນໂລກ ເຮົາໃຫ້ເອົາສີຂຽວນີ້ ສີຂຽວ ແລ້ວກະສີຂາວນີ້ ເອົາສີນີ້ອອກມາ ຈັ່ງຊີ້ ດຶງມັນລົງ ແລ້ວກໍກົດ ມັນຈະມີເຫຼັກຢູ່ນີ້ ເຮົາກໍກົດມັນລົງ ກົດໃຫ້ມັນຖືກກັບສັນຫູດັງເຮົານີ້ ກົດລົງ. ນີ້ບໍ່ແມ່ນຮູ້ມາຈາກໃສເດີ ຄວາມຮູ້ນີ້ຊິມາແບ່ງປັນນີ້ ເພາະວ່າຂ້ອຍນີ້ບໍ່ສະບາຍ ຂ້ອຍໄປຫາໝໍເນາະ ໝໍເພິ່ນກໍແນະນຳ ໝໍເພິ່ນກໍແຈກ ຕອນນັ້ນເປັນໄຂ້ຫວັດ ໄຂ້ຫວັດແລ້ວກໍໄອ ໝໍເພິ່ນກໍແນະນຳວ່າ ຄັນວ່າເຮົາຊິປ້ອງກັນບໍ່ໃຫ້ເຮົາເປັນໄຂ້ຫວັດ ບໍ່ໃຫ້ແບບແຜ່ກະຈາຍໄປຫາຜູ້ອື່ນ ບໍ່ໃຫ້ໄປຕິດຜູ້ອື່ນ ເຮົາກໍເອົາສີຂຽວນີ້ເຂົ້າໃນເຮົາ. ແຕ່ວ່າກັນບໍ່ໃຫ້ເຊື້ອໂລກໝ່ອງອື່ນເຂົ້າມາຮັດຕິດເຮົາ ເຮົາກໍໃສ່ທາງນີ້ ເພາະວ່າຄັນເຂົາອອກແບບມາເພື່ອໃສ່ທາງນີ້. ສີຂຽວໆນີ້ມັນຊິກັນລະອອງນ້ຳໄດ້ ເວລາຄົນອື່ນເຂົາຈາມ ມັນຊິບໍ່ຕິດນີ້ ລະອອງນ້ຳມັນຊິໄຫຼລົງເລີຍ. ແຕ່ວ່າຂ້າງສີຂາວນີ້ ຂ້າງສີຂາວນີ້ ເວລາຄົນອື່ນຈາມ ລະອອງນ້ຳມັນກໍຊິຕິດຢູ່ສີຂາວ ມັນກໍຊິຕິດຢູ່ ເຊື້ອໂລກມັນກໍຊິຕິດຢູ່ນີ້ ເຮົາກໍຊິສາມາດສູດລົມເຂົ້າໄປໄດ້ນະ ມືເຮົາສຳຜັດກໍອາດຊິໄປຖືກອັນນີ້ເຮົາໄດ້. ແຕ່ວ່າເຂົາໃຫ້ໃສ່ທາງນີ້ ແນະນຳ ເຂົາອອກແບບມາໃຫ້ໃສ່ທາງນີ້ ສີຂຽວນີ້. ຊ່ວງນີ້ນີ້ ໄອ້ເຊື້ອໄວຣັສໂຄໂຣນາ ປະເທດຈີນ ຫຼືວ່າວູຮັນ ມັນກຳລັງລະບາດເນາະ. ປ້ອງກັນເດີພີ່ນ້ອງເດີ ປ້ອງກັນ ໃສ່ໄວ້ ໝ່ອງໃດຄົນຫຼາຍໆກໍບໍ່ໄປເນາະ ກໍຊ່ວຍໄດ້ສ່ວນໜຶ່ງ ຊ່ວຍບໍ່ໄດ້ 100% ກໍຊ່ວຍໄດ້ໜ້ອຍໜຶ່ງກໍດີເນາະ. ມື້ນີ້ກໍມີເທົ່ານີ້ເນາະ ທີ່ຊິມາແບ່ງປັນຄວາມຮູ້ເນາະ. ເອົາ ໄປກ່ອນແຫຼະ ສະບາຍດີ ບາຍບາຍ. ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ຂ້ອຍຊິມາແບ່ງປັນຄວາມຮູ້